ແຕ່ວ່າຊິຊື້ຢູ່ ອ້າຍຊິຊື້ຢູ່ ແຕ່ວ່າຕອນນີ້ ຕອນນີ້ນີ້ຖາມ ມີເງິນເທົ່າໃດ ຊິຊື້ໂທລະສັບນະ? ພໍຈາກໃຈບໍ່? ໂດຍ. ເຮົາມີເງິນຢູ່ 16,000 ນີ້ເດ້. ຄຳວ່າຊິເວົ້າວ່າບໍ່ມີເລີຍກະ ມັນເຮົາຕົວະບໍ່ໄດ້ເນາະ. ມັນເປັນໄປບໍ່ໄດ້. ແມ່ນ. ມັນກະມີແຫຼະເນາະ ເລື່ອງມີ ແຕ່ວ່າ ບໍ່ຮູ້ວ່າຊິມີໜ້ອຍຊິ ໂດຍ ຄືເງິນໂຕນີ້ນີ້ ຊິເອົາມາຊື້ໂທລະສັບເນາະ. ແມ່ນແຫຼະ. ໂທລະສັບໂຕເຈົ້າຢາກໄດ້ລາຄາເທົ່າໃດ? ໂຕທີ່ ເອົາໃຫ້ພໍ່ປູກ ເພາະວ່າເວົ້າບໍ່ເປັນ. ເວົ້າເປັນຢູ່ບໍ່? ເວົ້າໄດ້ກໍເວົ້າແລ້ວ ເຫັນແນວມັນດີກໍຄືເອົາເລີຍເນາະ. ໄປເອົາເງິນມາໃສ່ກ່ອນ. ເງິນເພັງມາໃສ່ກ່ອນເດີ. ເອົາເງິນຮອດຊານໃຫ້ຄ່ຳຄືນເດີບາດ. ເດ້ແມ່ເຖົ້ານີ້ ແມ່ເຖົ້າ ໃຫ້ປ້າຮັ່ງປ້າມີປ້າຫາງ. ລາວເບິ່ງຫຼານລາວ. ໄປຮັກໄປເພແລ້ວ ບັດນີ້ໄປທາງໃດກໍໄປ. ເບິ່ງລົດໃໝ່. ເອົາຂີ່ເບິ່ງດູ ໄປ ໄປ ໄປທາງເບື້ອງພີ້. ຂີ່ຄືແກນະ ໂຕ ເອົາໃຫ້ສອງເຖົ້າເພິ່ນຫາລອງເບິ່ງກ່ອນເນາະ. ລອງລົດໃໝ່ງາມແທ້. ມາແລ້ວ. ຄັກແລ້ວ ຄັກແລ້ວ ຂີ່ກໍໄດ້ເຂົ້າໃນບໍ່? ໃສ ຈັດໃສ ດຽວລະເຂົ້າໃນ. ຍິ້ມບາດໜຶ່ງ ຍິ້ມບາດໜຶ່ງ. ຄັກແລ້ວ. ໃໝ່ບໍ່? ລົດໃໝ່ເດ້ມັນຄັກ. ຫາກະຊື້ໃໝ່ ນີ້ ລູກຊາຍຫຼ້າເດ້ນີ້. ເຄີຍຊື້ລົດມືໜຶ່ງແບບນີ້ຈັກເທື່ອໄດ໋ເນາະ. ບໍ່ນຶກວ່າຊິໄດ້ບໍ່? ຄັ້ງແລກເລີຍເນາະ. ຄັ້ງແລກ ຄັນແລກ ຄັນແລກໃນຊີວິດ. ແດງເທົ່າແລ້ວກໍມືສອງອະໄລກໍເລີຍ. ມັນມືໜຶ່ງພັດເນາະ ແພງນະ ແພງ ແພງ ມີເງິນຊື້ພີ່ນ້ອງເອີຍ. ຊື້ພໍໄດ້ຂີ່ ຊື້ພໍໄດ້ຂີ່. ລົດຄັນນັ້ນກໍມູນພໍສ່ຳໄດ໋ຫາ. ຂາຍໜ້າພຸ້ນ ຂາຍໜ້າເພິ່ນມາຊື້ຄັນກ່ອນ ຄັນໂອເຄ. ຊື້ນຳປ້າ ລົດຄັນນັ້ນ ມືສອງ ບາດນີ້ໄດ້ ຄູນໄດ້ສີແດງ ຄັນນັ້ນກໍຄູນອີກໄດ້ສີແດງ. ໄດ້ຂີ່ລົດມືໜຶ່ງຄູ່ມື້ແລ້ວພີ່ນ້ອງເອີຍ. ຄັກໄດ໋ເນາະ ຂີ່ພັດນິ້ມໄດ໋ ມືນີ້. ຄັກເນາະ ໄຟທ້າຍມັນຄື 125 ເລີຍ ໄຟທ້າຍມັນ ຄືແບບໂຄ້ງມົນຄັກເນາະ. ທ້າຍໃຫຍ່ເດີ. ເອົາ ບາດນີ້ພີ່ນ້ອງເນາະ ເປີດພາບມາກະພ້ອມກັບລົດໃໝ່ພີ່ນ້ອງເອີຍ. ຄືວ່າຕອນນີ້ກໍຍັງຢູ່ເຮືອນນ້ອງນ້ອຍຢູ່ພີ່ນ້ອງເນາະ. ປາໂທ້ ນ້ອງພັດໄຊບໍ່ໄດ້ຝັນບໍ່ພີ່ນ້ອງ? ເຈົ້າວ່າຝັນຢູ່ຈັກນີ້ບໍ່? ໂອ້ ເຈັບຢູ່ໃດ໋. ອ້າຍ ເອົາ ໂດຍ ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກຊາຍບຸນອີກແລ້ວເນາະ ເນາະ. ຄືວ່າພົບພໍ້ກັນກັບນ້ອງພັດໄຊພີ່ນ້ອງເນາະ ກັບນ້ອງໃໝ່ ຊິຕັ້ງຊື່ເພິ່ນແນວໃດເນາະພີ່ນ້ອງເນາະ? ນ້ອງເຮງ ນ້ອງເຮງ. ກະບໍ່ຄິດບໍ່ຝັນພີ່ນ້ອງເນາະ ກະກຳລັງເບິ່ງໃນຄລິບອ້າຍລີ ແລ້ວພໍດີທາງອ້າຍເພິ່ນມາ ແບບເຊີໄພຣຫັ້ນນະພີ່ນ້ອງເນາະ. ເວົ້າຫຍັງບໍ່ອອກ ແບບດີໃຈແຮງພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິມີຜູ້ຫຼັກຜູ້ໃຫຍ່ເພິ່ນເມດຕາສົງສານເຮົາພີ່ນ້ອງເນາະ. ບັດໄຊກໍເຫັນແຕ່ຫຼາຍໆຄົນ ຫຼາຍໆຄອບຄົວທີ່ວ່າເຮົາໄປຊ່ອຍເຫຼືອ ແລະຊື້ໄປໃຫ້ເພິ່ນພີ່ນ້ອງເອີຍ. ມື້ນີ້ກໍຖືວ່າເປັນໂຊກຊິ້ນໃຫຍ່ໃນຊີວິດຂອງນ້ອງພັດໄຊ ຊິ້ນແລກເລີຍແຫຼະພີ່ນ້ອງເນາະ. ກໍດີໃຈຫຼາຍພີ່ນ້ອງເນາະ. ຄລິບນີ້ກໍຊິໄດ້ຍິນແຕ່ຄຳວ່າດີໃຈ ດີໃຈນີ້ແຫຼະພີ່ນ້ອງເນາະ. ມັນເວົ້າຫຍັງບໍ່ອອກເລີຍນະພີ່ນ້ອງເນາະ. ປາໂທ້ ຖືວ່າອີກໜຶ່ງຄວາມຝັນເນາະ ກໍຖືວ່າສຳເລັດໄປພີ່ນ້ອງເນາະ. ຊິວ່າສຳເລັດບໍ່? ເພາະວ່າມັນກໍເປັນຄວາມຝັນຂອງນ້ອງພັດໄຊເດ້ພີ່ນ້ອງເນາະ. ກະທີແລກຫາກະວ່າ ຖ້າຫາກວ່າພາແມ່ໄປຜ່າຕັດແລ້ວ ແລະຊິກັບມາ ຖ້າວ່າເງິນຍັງພໍເຫຼືອ ເງິນເກັບພໍເຫຼືອພໍມີ ແລະນ້ອງພັດໄຊນະຊິເອົາໄປດາວລົດເນາະ ຄຸຍກັບແມ່ກັບນ້ອງເບວແລ້ວ. ວ່າຢາກໄດ້ລົດຈັກ ເພາະວ່າເຮົາຍັງບໍ່ມີລົດຈັກຂີ່ ເຮົາຍັງບໍ່ມີລົດຈັກເປັນຂອງຕົວເອງ ເພາະວ່າຄົນເຮົາທຸກຄົນ ທຸກຄອບຄົວມັນຕ້ອງມີລົດຈັກເດ້ພີ່ນ້ອງເນາະ. ລົດຈັກນີ້ມັນຕ້ອງມີແນ່ນອນ ມັນຕ້ອງມີໄວ້ຂີ່ພີ່ນ້ອງເອີຍ. ກໍເລີຍຄິດວ່າຊິພາກັນເກັບເງິນຊິຊື້ ຊິດາວ ແມ່ນວ່າຊື້ດອກ ຖ້າຫາກວ່າຊື້ສົດນີ້ ບໍ່ມີປັນຍາດອກພີ່ນ້ອງເນາະ. ເພາະວ່ານີ້ກໍຄືເຫັນອ້າຍເພິ່ນວ່າ ເພິ່ນຊື້ມາໃຫ້ນີ້ກໍ 70,000 ກວ່າບາດພີ່ນ້ອງເອີຍ. ປໍ ນ້ອງປາໄຊ ຖ້າຫາກວ່າເຮັດເງິນເດືອນເຮັດຢູທູບນີ້ ຈັກຊິຈັກເດືອນຈັ່ງຊິພໍພີ່ນ້ອງເອີຍ. ຈັກຊິປີໃດແຫຼະ ເວົ້າງ່າຍໆກໍໄດ້ ຈັກຊິປີໃດຈັ່ງຊິໄດ້ຄືໝູ່. ແຕ່ອັນນີ້ກະດີໃຈແຮງພີ່ນ້ອງເນາະ ຈົນວ່າຍັງບໍ່ອອກ. ດຽວຈັກໜ່ອຍກຳລັງຊິເມືອແຫຼະພີ່ນ້ອງເອີຍ. ຈັກໜ່ອຍກໍຊິຂີ່ອອກເມືອໄປໃສ່ນ້ຳມັນ ແລ້ວກໍຊິອອກຂີ່ເມືອໃຫ້ແມ່ຜູກຄໍຕໍ່ແຂນໃຫ້. ດຽວຊິໄປເບິ່ງນຳກັນເນາະວ່າແມ່ນ້ອງປາໄຊເຫັນເພິ່ນຊິດີໃຈບໍ່. ໄປ ດຽວມາທາງນີ້ກ່ອນ ມາທາງນີ້ກ່ອນເພິ່ນໜ້ອຍໜຶ່ງ. ໃຊ່ເມືອແລ້ວບໍ່? ໄປ ໄປ. ໂອ້ ໃສ່ກັນນອກຄືໃຫ້ເມຍ ຄືຜົວໃສ່ເມຍບໍ່ໃສ່? ບໍ່ມີ. ເອີ ສະບາຍດີເດີ ສະບາຍດີ. ໄປບໍ່ ພ້ອມກັນບໍ່? ປະ ປະ ອອກກ່ອນ ອອກກ່ອນ ດຽວຖ້າທາງອ້າຍເພິ່ນມາກໍຊິອອກຄືກັນແຫຼະ. ໂດຍ ໂດຍ. ໂອເຄ ໂອເຄ ໂຊກດີ. ໂດຍ ໂດຍ. ໃຊ້ເຈ້ໄປໃສແລ້ວນະ? ພີ່ນ້ອງເອີຍເນາະ ແຊບບໍ່? ໂອ້ ສະບາຍດີເດີ. ສະບາຍດີອ້າຍ. ນັ່ງລົງກັນ. ແດດເນາະບັດນີ້ ໂອ້ຍ ສົ້ມແທ້ໝາກຂໍນີ້ວະ. ເອົາຕຽງນັ້ນມານັ່ງນອກເວີຍ. ໄປຢູ່ເຮືອນຫຼັງນອກ. ມື້ໜ້າກ່ອນຊະ ຊິເມືອເດ້. ຊິເມືອໄດ້ໂຕ ເຕັງຍັງ ຊິເມືອ ຍັງບໍ່? ເອົາເມືອໄດ້ ກໍຈັກໜ້ອຍນີ້ແຫຼະ ເພາະວ່າຊິເອົາອັນຂອງໃໝ່ເມືອໃຫ້ແມ່ເພິ່ນຜູກຄໍຕໍ່ແຂນໃຫ້ຫັ້ນນະ. ເນາະ ເນາະ ເພື່ອຕ້ອນຮັບສະມາຊິກໃໝ່. ມືດບໍ່? ມືດ. ເດ້ນີ້. ໂອ້ຍ ຕົນເດ້ເນາະ ໂທລະສັບ ໃສ່ຂັນມາແບບຊີ້ນີ້ ຕົວຍໍຂັນນັ້ນນີ້ເນາະ. ເອີ ເຄື່ອງດຽວນີ້ບໍ່ຖ່າຍຄລິບນະ? ໂອ້ຍ ພີ່ນ້ອງເອີຍ ຈໍກັນເນາະ. ເຮັດຈັ່ງໃດ? ໄປເບິດແລ້ວພີ່ນ້ອງເອີຍ. ໄປເບິດແລ້ວ. ແຕກເບິດແລ້ວ. ແຕກ. ຖາມວ່າພໍໄດ້ບໍ່? ກະທູໆໄທ ມັນກະໃຊ້ໄດ້ຢູ່ເນາະ ແຕ່ວ່າມັນກະອີຫຼາກອີເຫຼືອພີ່ນ້ອງເອີຍ. ເອີ ກໍໄດ້ຢູ່. ເອີ ແບ່ງກັນ. ແຕ່ວ່າມັນເວົ້າເລື່ອງຄວາມສະດວກສະບາຍຫັ້ນເນາະ ມັນກະ ເຮົາກໍຢາກມີອີກໜ້ອຍໜຶ່ງເນາະ ເພື່ອເຮັດຄລິບຫັ້ນແຫຼະພີ່ນ້ອງເອີຍ. ມັນກະ ຄຳວ່າໃຫ້ເວົ້າ ສາມ ຄຳວ່າໃຫ້ເປະອີ່ຫຼີ ຢາກໄດ້ອີກສາມ ຢາກໄດ້ອີກສອງເຄື່ອງ. ໃຫ້ເປັນສາມເຄື່ອງ. ອັນນີ້ເວົ້າແບບ ເວົ້າດ້ວຍຄວາມຢາກໄດ້ແບບ ອັນ ທຳຈາກໃຈອ້າຍເດ້. ໂດຍ. ແຕ່ຍັງບໍ່ໄດ້ນະ ຊິໄດ້ຢູ່ອີກວັນຄືນໜຶ່ງກໍໂອເຄແລ້ວ ເພາະວ່າທີ່ເປັນຫຍັງຄືຢາກໄດ້ມາ ຄືຢາກໄດ້ມາອີກສາມ ເພາະວ່າບໍ່ຍາວຢາກເອົາ ຢາກມັກ ຢາກເອົາ ຢາກຄຸມເພຈພ້ອມອີກນະ. ຢາກມາເຮັດເພຈ. ແມ່ນ. ອໍ ຄືເຄື່ອງນັ້ນນະ ຊິປ່ອຍເປັນເພຈໄປເລີຍນະ. ໂອເຄ. ແລະອີກເຄື່ອງໜຶ່ງກໍຖ່າຍຢູທູບຕ່າງຫາກ ແລະກໍຖ່າຍຊ່ອງນອນທີ່ມີຊ່ອງສຳລອງ ແລະກໍຊ່ອງໃຫຍ່ນະພີ່ນ້ອງ. ຄືອັນນີ້ນະ ອ້າຍສະຫຼັບບໍ່ນີ້? ເຈົ້າພໍຮູ້ບໍ່? ສະຫຼັບກັບໄປກັບມາ. ກໍ ໂດຍ ເຮົາກໍເຮັດຄືກັນຫັ້ນແຫຼະ. ມັນຍາກ ແມ່ນ ມັນກໍຊິບໍ່ສະດວກສະບາຍເນາະ. ມັນຊິຍາກ ບາງເທື່ອມັນກໍເລັ່ງ ເລັ່ງ ເລັ່ງອອກ. ມັນກໍສ່ຽງໄດ໋ ສ່ຽງຕໍ່ຢ້ານເຟສປິວນັ້ນນີ້ ເພາະວ່າເຫັນເຂົາ ອ້າຍລີເພິ່ນເວົ້າວ່າ ເຄື່ອງໜຶ່ງນີ້ມັນຕ້ອງມີແຕ່ຊ່ອງດຽວ ຄືຢູທູບນີ້ກໍເນາະ. ແມ່ນ. ແຕ່ໃຫ້ວ່າມີສອງນີ້. ແມ່ນ. ມັນຕ້ອງ ເວລາກັ້ນໂຄສະນານີ້ກໍຍາກເລີຍ. ຍາກ ສະຫຼັບໄປສະຫຼັບມາ ສະຫຼັບໄປສະຫຼັບມາ ບາງເທື່ອເລັ່ງອອກໄປເລີຍ. ແມ່ນໆ ເປັນຄືກັນ. ອັນນັ້ນ ແລະອ້າຍ ແຕ່ວ່າຊິຊື້ຢູ່ ອ້າຍຊິຊື້ຢູ່ ແຕ່ວ່າຕອນນີ້ ຕອນນີ້ນີ້ຖາມ ມີເງິນເທົ່າໃດ ຊິຊື້ໂທລະສັບນະ? ເວົ້າຈາກໃຈບໍ່? ໂດຍ. ເອົາ ມີເງິນຢູ່ 16,000 ເດ້. ເອີ ຄຳວ່າຊິເວົ້າວ່າບໍ່ມີເລີຍກໍ ມັນເຮົາຕົວະບໍ່ໄດ້ເນາະ. ມັນເປັນໄປບໍ່ໄດ້. ແມ່ນ. ເອີ ມັນກໍມີແຫຼະເນາະ ເລື່ອງມີ ແຕ່ວ່າ ບໍ່ຮູ້ວ່າຊິມີໜ້ອຍຊິ ໂດຍ ຄືເງິນໂຕນີ້ນີ້ ຊິເອົາມາຊື້ໂທລະສັບເນາະ. ແມ່ນແຫຼະ. ໂທລະສັບໂຕເຈົ້າຢາກໄດ້ລາຄາເທົ່າໃດ? ໂຕທີ່ອ້າຍຢາກໄດ້ນີ້ມືສອງ. ມືສອງນະ. ລຸ້ນນີ້ເນາະ. ບໍ່ແມ່ນ. ບໍ່ແມ່ນ. 24. ໂອ້ 24. ເພາະວ່າຖ້າເຮົາ ມັນ ຕອນນີ້ມັນຊາວຫຍັງແລ້ວນີ້? ມັນ 26 ແຫຼະ 27 27 ແຫຼະ ແລ້ວເຮົາ 27 ອອກມາໄດ້ ເຮົາຊິມາຊື້ 23 ອີກ ຊຶ່ງມັນເກົ່າແຮງແຫຼະ ຖ້າເຮົາໂຊກດີກໍດີໄປ ຖ້າເຮົາໂຊກດີກໍດີໄປ ກໍຄືເຮົາຊິໄດ້ເຄື່ອງໃໝ່ມານີ້ ໂດຍ ແຕ່ວ່າ ປ້າໂທ້ ມັນກໍຫຼາຍປີເນາະ ມັນກໍຊິ ຄືຊິອືດແຮງນະ ມາຖ່າຍຄລິບກັນນະ ແຕ່ຖາມວ່າໃຫຍ່ຄັກບໍ່ ຫວຍມັນກໍຈະໄດ້ 25 ພຸ້ນແຫຼະພີ່ນ້ອງເອີຍ ແມ່ນ ໃນມື້ໜຶ່ງ ອັບຜູ້ໃດມາຖ່າຍ ມາໃຊ້ ມາໃຊ້ງານ ແຕ່ວ່າ ໃຜວ່າຊິຊື້ 24 ບັດລາຄາ 20,000 20,000 ລົງໄດ້ຊັ້ນເນາະ 24 ນີ້ ມັນກໍເລີ່ມລົງ ຕອນເຮົາຊື້ອັນ 23 ອະ ພໍດີຄົບປີໜຶ່ງມື້ນີ້ແຫຼະ ໜ່ວຍນີ້ຮະ ມື້ນີ້ພໍດີເອີ ມື້ນີ້ພໍດີປີໜຶ່ງໜ່ວຍນີ້ນີ້ ແຕ່ວ່າໃຊ້ງານບໍ່ຢາກໄດ້ແຫຼະພີ່ນ້ອງເອີຍ ເພາະນ້ອງບັດໄຊເຮັດຕົກເທື່ອໜຶ່ງແຫຼະ ກ້ອງມັນກໍຢາກມົວ ແລ້ວກໍມັນຖ່າຍດົນບໍ່ໄດ້ ເປັນ 12,000 ເຮົາຊື້ ແມ່ນ 20,000 22,000 ແລ້ວຊື້ຕົວນັ້ນ ແມ່ນບໍ່ວະ 19,000 19,000 ລືມ 24 ບໍ່ 23 23 ເຮົາຊື້ຕົວນັ້ນ 19,000 ນີ້ແຫຼະ 24 ນີ້ມັນບໍ່ມີອັນໝື່ນປາຍ ແມ່ນ ມີແຕ່ 20,000 ແຕ່ກໍມັນບໍ່ມີມື້ໜຶ່ງອີກ ມີແຕ່ມື້ສອງບໍ່ ມື້ໜຶ່ງຢາກຫາຊື້ຍາກ ມື້ໜຶ່ງກໍຫາຊື້ຍາກອີກແຫຼະ ຄັນວ່າມີ ເພາະວ່າມັນປີໃໝ່ເດ້ພີ່ນ້ອງເອີຍ 25 26 ເລີຍ 27 ວ່າຊັ້ນຊະ ຄືໄດ້ຍິນວ່າ 27 ອອກມາແລ້ວ ແມ່ນ 27 ກໍໄດ້ 27 ພຸ້ນເດ້ ຈັກລາຄາ ຄືຕອນນີ້ເວົ້າງ່າຍໆກໍຍັງຂາດ ຍັງຂາດຢູ່ 4,000 ບາດເນາະ ຂາດຢູ່ 4,000 ບາດ ອັນນີ້ເວົ້າຈາກໃຈເດ້ ໂດຍ ອັນນີ້ຕອນແລກແຫຼະ ມີຢູ່ໝື່ນ ມີຢູ່ໝື່ນ 16,000 ກະວ່າຊິຊື້ເດ້ນີ້ ສັ່ງຫາເດ້ນີ້ ບໍ່ແມ່ນວ່າມາສ້າງຄອນເທັນຂອງຫຍັງເດ້ພີ່ນ້ອງ ໂດຍ ເລື່ອງຈິງເດ້ນີ້ ນີ້ ໂທຫານ້ອງແລ້ວນີ້ນະ ນີ້ລະ ເຂົາສົ່ງມາໃຫ້ແລ້ວນີ້ນະ ນີ້ຫາໄວ້ແລ້ວນີ້ 24 ນີ້ນະ ນີ້ເດ້ ນີ້ ບໍ່ໄດ້ຕົວະເດ້ນີ້ 20,000 ຖ້ວນ ແມ່ນ ເດີມໆ ໂອເຄ ນີ້ ແລ້ວມັນ ນີ້ ນ້ອງເພິ່ນຂຽນ ບໍ່ມີຊ້ຳອ້າຍ ມັນຕ້ອງ 20,000 ອັບ ເນາະ ແມ່ນ ບໍ່ມີ ໂອເຄ ໂອເຄ ນີ້ ມັນລໍດິນເດ້ ຟັງເບິ່ງເມຍກ່ອນ ເມຍສົ່ງມາ ເວລາຈັ່ງວ່າກັນ ຖາມລາຄາ ປຶກສາກັນເລື່ອງໂທລະສັບໄດ້ນີ້ ເອົາ ຈັ່ງໃດກໍສູ້ໆເດີອ້າຍເດີ ເຮົາກໍເນາະ ຢາກຊ່ອຍຢູ່ ຄັນວ່າມີນີ້ກໍຊິຕື່ມໃຫ້ຊະ ເຮົາກໍພໍເຮົາ ຖາມວ່າບໍ່ມີບໍ່ ມັນກໍມີອ້າຍ ແຕ່ວ່າເຮົາກໍ ຄັນມີແລ້ວມາຢືມກ່ອນ ເຮົາວ່າຊິຂໍຢືມນຳເຈົ້າແລ້ວ ຊິພາແມ່ໄປຜ່າຕັດນີ້ ຢືມແດ່ ຄັນວ່າຢູ່ດີມີແຮງກໍຊິຊ່ອຍຊະເຕາະ ບໍ່ໃຫ້ຢືມກໍຊິຊ່ອຍຈັກ ບໍ່ໜ້ອຍກໍບໍ່ຫຼາຍ ກໍວ່າຊິ ຊ່ອຍ ແລ້ວເປັນໜີ້ໄອດີພ້ອມເດ້ 12,000 ໂດຍ ແຕ່ເພິ່ນກໍວ່າບໍ່ໄດ້ພ້າວດອກ ກະ ແຕ່ວ່າດ້ວຍໃຈເຖິງໄດ້ນັ້ນ ເຮົາກໍຢາກໃຊ້ໝູ່ຫັ້ນແຫຼະ ແຕ່ວ່າ ໂດຍ ຄັນເຮົາມີເຫດຈຳເປັນ ເຮົາກໍບອກໝໍກ່ອນວ່າ ຂ້ອຍເອົາໂທລະສັບກ່ອນເດີ ເຕືອນ ໂດຍ ມັນກໍເປັນຂອງຈຳເປັນເລີຍແຫຼະ ຖືວ່າໄດ້ເປັນຂອງຈຳເປັນ ເຄື່ອງທຳມາຫາກິນຂອງເຮົາ ຈຳເປັນ ຖ້າເຮົາ ແມ່ນ ເຮົາບໍ່ມີໂທລະສັບນີ້ ເຮົາກໍບໍ່ຮູ້ວ່າຊິໄປຫາແບບໃດເນາະ ແມ່ນ ເພາະວ່າອາຊີບເຮົາເດ້ພີ່ນ້ອງ ເຮົາເລືອກແລ້ວ ເຮົາມັກ ເຮົາເຮັດທາງນີ້ ເຮົາເລືອກທາງນີ້ ເຮົາກໍຕ້ອງ ຫຼັກໆເລີຍ ເຮົາຕ້ອງ ໜຶ່ງ ມີໂທລະສັບ ສຳຄັນເລີຍ ໂຕນີ້ຂາດບໍ່ໄດ້ພີ່ນ້ອງເອີຍ ຫຼັກໆຄືໂທລະສັບຢ່າງດຽວແຫຼະ ໄມ ໂທລະສັບ ບໍ່ກໍ ຖ້າຫາກວ່າບໍ່ມີໄມນີ້ ຍັງມີໂທລະສັບນີ້ກໍຍັງເຮັດໄດ້ ແມ່ນ ໄດ້ ນັ້ນແຫຼະ ກໍຖືວ່າສຳຄັນພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ 16,000 ບໍ່ໄດ້ຕົວະ ບໍ່ພໍ 4,000 ເນາະ 4,000 ອີກ 4,000 ອ້າຍ ເຮົາກໍຖືກເລກໃຫ້ດີກວ່າ ສາມໂຕຊະມື້ແລງນີ້ ຄັນຖືກສາມໂຕນີ້ຊິຕື່ມໃຫ້ຊະ ຖືກເທົ່າໃດລະບາດນີ້ ເອົາ ສົມມຸດວ່າຖືກ 5,000 ມາໄດ້ເທົ່າໃດ 5,000 ສົມມຸດວ່າຖືກ 1,000 ສາມໂຕກໍຊິໃຫ້ເຈົ້າເບິດເລີຍ ຊິຊື້ຢູ່ມື້ແລງນີ້ ຊິຊື້ ເອົາ ບໍ່ພໍກໍຊິຕື່ມເອົາເນາະ ຕື່ມເອົາ ຊິໄດ້ຢູ່ປະມານ 600,000 600,000 ປາຍ ໃຫ້ເຈົ້າເບິດເລີຍ ສົມມຸດຖືກ 2,000 ກໍໄດ້ຢູ່ລ້ານປາຍເນາະ ມັນຕ້ອງຖືກ 5,000 5,000 ນີ້ກໍປະມານ 2 ລ້ານ ພໍດີ ເນາະ ພໍດີເນາະ ໄດ້ຢູ່ ໄດ້ ເຈົ້າຊື້ 5,000 ເອົາ ຈັ່ງໃດກໍສູ້ໆເດີ ເດີ ລົດກໍຍັງເອົາໄປສ້ອມຢູ່ເດ້ນີ້ ເອົາລົດອີກເນາະ ລົດໄດ້ ນ້ອງວັດໄຊອຸກໃຈ ນ້ອງວັດໄຊບັດນີ້ກໍໂລ່ງແດ່ແຫຼະ ໃນຄັນໃໝ່ນີ້ ບັດນີ້ຍັງໄງຍາວພີ່ນ້ອງເນາະ ເຈົ້າເຂົ້າໄປ ປກັບບໍດີ້ແລ້ວ. ໄປສ້ອມແລ້ວບໍ່? ແມ່ນ. ເທົ່າໃດນະ? ບໍ່ຮູ້ ຮູ້ແຕ່ ບໍ່ຮູ້ ແຕ່ວ່າເພິ່ນບອກມາແລ້ວ ອັນປ່ຽນຕານັ້ນ ເພິ່ນເອົານຳ 150,000. ແຕ່ວ່າອ້າຍມີແຕ່ໃຫ້ເພິ່ນເຊັກໂຕດິນອອກ ແລ້ວກໍໃຫ້ເພິ່ນເຊັກໂຕມັນອືດແຮງຫັ້ນ. ໂດຍ. ແຕ່ກໍບໍ່ຮູ້ວ່າເພິ່ນຊິເບິດເທົ່າໃດ ແຕ່ວ່າແນ່ໆນະ ມັນກັບມາຂີ້ຄືເກົ່າ 100 ຄືເກົ່ານະ ເປັນໄປບໍ່ໄດ້. ໂດຍ ມັນກໍຊິຄືຂອງເຮົາອະ ພໍໄດ້ຖູໆໄຖໆ ຂອງເຮົາເຮັດຈັກມາເທື່ອໜຶ່ງກໍໄດ້ລົດເຮົາອະ ແມ່ນ ຂີ່ໄດ້ປີດຽວ. ຂີ່ໄດ້ປີດຽວ ຄະແນນເຮົາຂີ່ທະນຸຖະໜອມ ຂີ່ໃກ້ ຂີ່ແຖວໃກ້ຫາຊິໄດ້ຢູ່ ອັນນີ້ເຮົາຂີ່ໄກເດ້. ເດີນທາງ ຫາເດີນທາງໄກ ມັນໄດ້ປີໜຶ່ງ ປີປາຍ. ຂຶ້ນກັບຄົນຮັກສາ ຂຶ້ນກັບຄົນໃຊ້ງານນຳ. ແລ້ວກະຫຼາຍໆປີເຕີບຢູ່ ຄັນເຮົາຮັກສາດີໆ. ໂດຍ. ສຳຄັນຄືລົງນ້ຳນີ້ແຫຼະ. ແມ່ນ. ທີ່ມັນມັກຢາກເສຍໄວ ແລ້ວກໍໝັ່ນປ່ຽນລີນ ພີ່ນ້ອງ ທີ່ຈະຢູ່ໄດ້ດົນ. ໂດຍ. ແຕ່ວ່າເວົ້າເລື່ອງຢາກໄດ້ນີ້ວ່າມັນຈະລໍ CPX ກວ່າແລ້ວນີ້ ມັນຂີ່ຄັກ. ໂອເຄຊະເນາະ ໄປຊະ ດຽວຈັ່ງໃດກະສູ້ໆຫັ້ນແຫຼະເນາະ. ໂດຍໆ ຂໍໃຫ້ມີໂຊກຄືໝູ່. ໂດຍ. ມືດຄືສາວເບວຕັ້ງກ້ອງ ບໍ່ ເອົ້າ ສວຍແຈ້ງໄດ້ເມື່ອກີ້ນີ້. ໂອເຄ ບໍ່ເປັນຫຍັງພີ່ນ້ອງເອີຍເນາະ. ໄປ ດຽວນ້ອງບ່າວໄຊກໍຊິໄດ້ຂໍເດີນທາງກັບແລ້ວບັດນີ້ພີ່ນ້ອງເອີຍ. ດຽວ ໂດຍ ໄປເຈີກັນຢູ່ເຮືອນອີກພີ່ນ້ອງເນາະ. ໄປເຕີມນ້ຳມູກນ້ຳມັນກ່ອນ. ອາດຈະ ພໍຈະບໍ່ປັບ. ໂດຍ ຟັງເບິ່ງ. ໂດຍ ສະບາຍດີເດີ. ໂດຍ ໂອເຄພີ່ນ້ອງເນາະ ມາ ກ່ອນເມືອຕ້ອງເຕີມນ້ຳມັນກ່ອນ. ໂອ້ຍ ມາເບິ່ງກັນວ່າຊິເທົ່າໃດພີ່ນ້ອງເນາະ. ໃສ່ນ້ຳມັນເຕັມຖັງ ເຕັມຖັງເລີຍພີ່ນ້ອງເອີຍ. ຂອງໃໝ່ຕ້ອງເຕັມຖັງ ລອງເບິ່ງ. 100,000 ຍັງບໍ່ເຕັມ. 130,000 130,000. 130,000. ແສນປາຍ. ໂອ້ຍ ຕື່ນເດ້. ອ້າຍ ມາກໍເຄັ່ງ ອ້າຍ ອອກໄປ. ເດ້ ເດ້. ໂອ້ ມັນໃໝ່ເນາະ ມັນຕ້ອງຂອງໃໝ່ເດ້. ຕົກໃຈເດ້ ໝາໂດດໃສ່. 130,000 ຂອບໃຈເດີ. ໂດຍ ໃຈຄືກັນ. ໄປ ເຕັມຖັງ 130,000 ເນາະ. ໂອ້ ຕົວ ໄປຂີ່ໄດ້ຈັກມື້ ໃສ່ໝວກກັນນັອກໄວ້ຍາມກ່ອນ. ແໜ້ນຕຸກ ໆ ແໜ້ນບໍ່? ນີ້ກໍແໜ້ນຄືກັນເດ້ນີ້. ຢາກໄດ້ເດ້ບັດນີ້. ໂອ້ຍ ໂອເຄ ເຈີກັນຢູ່ເຮືອນພີ່ນ້ອງເນາະ. ແຕ່ທາງນີ້ ໂອເຄ ຮອດແລ້ວ ຮອດແລ້ວ. ລົດຄືມາຫຼາຍ ຈອດກັນເນາະ ຢ້ານເດ້ ຢ້ານເດ້ພີ່ນ້ອງເອີຍ. ຮະ ຂ້າງຫຼັງ ເປີດແຟລຊໃຫ້ກໍໄດ້ ເປີດແຟລຊ ເປີດແຟລຊ. ຮອດເຊໂນແລ້ວ ໃກ້ຊິຮອດຮ້ານແລ້ວ ໄດ້ບໍ່? ປຶບ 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 ວ່າເຈີ ປຶບ ປຶບ ເຮີ້ຍ ເຮີ້ຍ ລ້າງ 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 ລ້າງ. ເອີ ດຽວ ລ້າງ ລ້າງ ລ້າງ. ເອີ ຮະ ໂອເຄ ໂອເຄ ໄປ ໄປ ໄປເອົາ ປຶບ ປຶບ ເອີຍ ໄປເອົາອັນນີ້ກ່ອນພີ່ນ້ອງເອີຍ ເອົາປ້າຍຜູກແຂນກັບຂີ້ໝິ້ນ. ເບກກິນຄັກເລີຍພີ່ນ້ອງເນາະ. ໂອ້ ເຕີ ໃສ ກຳລັງຊິໄປເອົາໄຂ່ຜູກແຂນ ເອົາມາແລ້ວ ເອົາມາ ສອງອັນພໍບໍ່? ພໍແລ້ວ ໃໝ່ເນາະ ແຮງກວ່າລົດເກົ່າບໍ່? ຄັກແທ້ ຂອງໃໝ່ເນາະ. ໂອເຄ ໂອເຄ ເຂົ້າມາໃນພີ້ແຫຼະ ເອົາ ມັນແຈ້ງພີ້ແຫຼະ ເຂົ້າທາງເລີຍເນາະ. ງາມບໍ່? ຢ່າມາມາ ຮະ? ເບົາລີບໍ່ເສຍ? ແມ່ນ ຜູ້ໃຫຍ່ທາງເບົາລີ. ນີ້ ແປັບໜຶ່ງນີ້ ເທົ່າໃດອີກອະ? ໂອເຄ ມາຮອດແລ້ວເນາະພີ່ນ້ອງເນາະ. ມາຫຍຸ້ງ ມາຫຍຸ້ງ ມາຫຍຸ້ງມາ ຖືວ່າມາຮອດເຮືອນຢ່າງປອດໄພພີ່ນ້ອງເນາະ. ເບິ່ງ ດຽວຫາທາງແມ່ກ່ອນ ເພິ່ນເຮັດຫຍັງພີ່ນ້ອງເອີຍ. ຊື່ໃສ? ຊື່ສະຫວັນ ຢູ່ເຊໂນເດ້ ອ່ານໄດ້ເດ້ ດຶກມໍເຕີ. ຂາຍເຄື່ອງຢູ່ເນາະ. ໄປ ເຮັດຫຍັງກິນ? ແກງເຫັດ. ເຫັດຫຍັງອັນນີ້? ເຫັດນ້ຳຫອມ. ເຫັດນ້ຳຫອມ. ນ້ຳຫອມ ຮັບລົດ ຮັບລົດໃໝ່ ຮັບລົດໃໝ່. ເອົາ ພີ່ນ້ອງເອີຍ ເອົາມາເດືອນນັ້ນ. ສະບາຍດີເດີ. ສະບາຍດີ. ຊິໄປໃສເກາະ? ອີຫຍັງເກາະ? ວ່າບໍ່ໄດ້ຍິນຊ້ຳ. ເຈົ້າຊິໄປໃສ? ຊິໄປໃສເຈົ້າວ່າ? ປ້າຊິໄປເອົາອັນຍອດອີ່ສັງວະ ໃບອີ່ຫຍັງເກາະ ທີ່ມາໃສ່ ມັນຄືຊິບໍ່ມີໃນເຮືອນແມ່ເຖົ້ານະ. ໃສ່ ເອົາຢູ່ໃສ? ນີ້ ແມ່ນບ່ອນເຮືອນແມ່ເຖົ້ານີ້ ໄດ້ແລ້ວວະ ຊັ້ນ ໄດ້ແລ້ວຕິ. ເອົານ້ຳຫອມມາສີດໃສ່ໃຫ້ມັນຫອມ. ເອົາອອກມານອກເລີຍ ໄປ ເອົາອອກມາພີ້ເລີຍ ໄປ. ນ້ຳຫອມຢູ່ທີ່ໃດ? ແກງແລ້ວກ່ອນບໍ່? ແກງເຫັດ ປີ້ງໄກ່ ແກງແລ້ວກ່ອນບໍ່? ຊິໄປວັນເກີດດີໆ ຈັກໜ່ອຍ. ໄດ້ເລີຍ ນ້ຳຫອມຈະອອກມາ. ສະບາຍດີພີ່ນ້ອງ. ອັນນີ້ເປັນພໍ່ນ້ອງບັດໄຊ ພີ່ນ້ອງເນາະ. ໂດຍ ມາ ມາ ດຽວມາເບິ່ງເບິ່ງດູ. ໄປ ໄປເສຍມາຮັບນຳບໍ່? ພໍ່ກັບແມ່ເນາະ. ໂອ້ ເບິ່ງດູ ງາມຢູ່ບໍ່? ບໍ່ໄດ້ໃຫ້ແມ່ເຖົ້າເນາະ ມາເວົ້າເປັນເນາະ. ແລ້ວກໍໄປໃສ່ ເອົາຜູກແຂນໃຫ້. ສີແດງ ສີແດງ ງາມ ສີມັກເລີຍ. ສີແມ່ມັກອີກບໍ່ນີ້? ມັກຫັ້ນແຫຼະ ມັນຖືກກັບສີແດງເນາະ ຄົນເກີດວັນອາທິດ. ອັນ ອ້າວ ໃຜ ເພິ່ນເວົ້າ ອ້າວ ໃຫ້ພໍ່ຜູກ ເພາະວ່າເວົ້າບໍ່ເປັນ. ເວົ້າເປັນຢູ່ບໍ່? ເວົ້າຫຍັງກໍເວົ້າເລີຍ ແນວມັນດີກໍຄິດເອົາເລີຍເນາະ. ໄປເອົາເງິນມາໃສ່ກ່ອນ ເງິນເພັງມາໃສ່ກ່ອນເດີ. ເອົາເງິນຮອດຊານໃຫ້ຄ້ຳໃຫ້ຄູນເດີ ບາດ ເດ້ແມ່ເຖົ້ານີ້ ແມ່ເຖົ້າ ປ້າຮັ່ງປ້າມີປ້າຫາງ. ລາວເບິ່ງຫຼານລາວ ໄປຮັບໄປເພແລ້ວ ເພິ່ນໄປທາງໃດກໍໄປ ເບິ່ງລົດໃໝ່ ໃຫ້ໄດ້ເງິນໄດ້ຄຳ ເອົາໄປຮັບໄປເພໃຫ້ຄ້ຳໃຫ້ຄູນເດີ ພາຮັ່ງພາມີພາຫາເງິນແດ່ບັດນີ້ ຂີ່ໄປທາງໃດກໍໃຫ້ຕະຫຼອດປອດໄພ ໃຫ້ຢູ່ດີມີແຮງ. ໂອ້ຍ ກໍຕົວນີ້ແຫຼະ ແຕ່ວ່າຢູ່ດີມີແຮງ ລ່ຳລວຍ ລ່ຳລວຍ ຄ້ຳຄູນມື້ໜ້າ. ເອົາ ຜູກຄົນລະເສັ້ນບໍ່? ເອົາ ພໍ່ກັບແມ່ຄົນລະເສັ້ນໂລດເນາະ. ຜູກໂລດ ເອົາເງິນມາໃສ່ກ່ອນ. ຫາເງິນກໍບໍ່ມີຊ້ຳ. ໃສ່ເງິນ ໃສ່ຜູກປ້າຍແຫຼະ. ຕ້ອງໃສ່ໄດ໋ ລົດຄັນໃໝ່. ແມ່ນບໍ່? ເດ້ ພີ່ 1000 2000 ກໍໃສ່. ໃບອັນນີ້ບໍ່? ໃບໃໝ່ບໍ່ ຫຼືໃບຕົວນີ້? ໄດ້ແລ້ວ. ເອົາໃບ 20 ຫັ້ນກໍໄດ້ 20 ມາ 20 ມາ. ເອົາໃບ 20 ນີ້ເຮີ້ຍ ມັນຈັ່ງ 20 ມາ. ໃບ 20 20 ມາ 20 ມາແລ້ວບັດນີ້. ອັນນີ້ເພິ່ນຫວຽດນາມ ເງິນຫວຽດນາມ ອັນນີ້ເງິນ ອັນນີ້ຕົວນີ້ອາດຊິບໍ່ໄປຈັກເທື່ອນີ້. ຮະ? ໂອເຄ ຜູກໃຫ້ສອງອັນບໍ່? ຜູກພາຍຊື່ກໍໄດ້. ເອົາ ຕົວນີ້ໃສ່ ຕົວນີ້ບໍ່ມີໃຜເອົາດອກ ມັນຊື້ບໍ່ໄດ້. ເອົາຜູກໂລດ ໃສ່ຜູກໂລດ. ແດງ ແດງຄ້ຳຄູນຢູ່ດອກ. ແດງເຖົ້ານັ້ນກໍຍັງ ມັນບໍ່ມັກອັນນັ້ນດອກ. ມັນ ອີແດງນີ້ມັນຖືກກັບຄົນເກີດວັນທິດ. ມາຂ້າງພີ້ ມາຂ້າງພີ້. ເອົາ ສີລາສີຄົນເກີດວັນທິດ ສີແດງ. ເອົາ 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 ຖ່າຍນະແມ່ ຖ່າຍນະແມ່. ນີ້ມາທາງພີ້ເຮີ້ຍ. ເອີ ຖ່າຍແມ່ກ່ອນ. ຮະ? ໄປ ໄປ. ເອົາ ຂີ່ເບິ່ງດູ. ໄປ ໄປ. ໄປທາງເບື້ອງພີ້. ເອີ ແຮງເນາະ. ຂີ່ຄືກັນນະ ໂທ້ ເອົາໃຫ້ສອງເຖົ້າເພິ່ນລອງເບິ່ງກ່ອນ ພີ່ນ້ອງເນາະ. ລອງລົດໃໝ່ງາມແທ້ ເຂົາກໍມີແຕ່ຊິໃຫ້. ມາຮອດກໍຄ່ຳແດ່ ພໍແລ້ວເນາະ. ໂອ້ຍແມ່ ອ້າວ ໃຫ້ເພິ່ນກັບມາ. ຍັງລອງລົດໃໝ່ບໍ່? ລອງລົດໃໝ່ ລອງລົດໃໝ່ ລົດລູກຊາຍ. ຄິດວ່າຜູ້ບ່າວຜູ້ສາວມັນ ຜູ້ບ່າວຜູ້ສາວຊິມາຫາກິນອັນເຖົ້າ. ເປີດຫ້ອງມາ ມີຫ້ອງຊ້ຳທາງນີ້ ເນາະ. ຈັບ ຫອມເດ້ເນາະ ນ້ຳຫອມນີ້. ກ້ອຍຊິຊ້ານີ້ກວ່າ. ມາແລ້ວ ມາແລ້ວ. ຄັກແລ້ວ ຄັກແລ້ວ ຂີ່ກໍໄດ້ ເຂົ້າໃນບໍ່? ໃສ ຈອດໃສ? ດຽວເຂົ້າໃນ. ຍິ້ມບາດໜຶ່ງ ຍິ້ມບາດໜຶ່ງ. ຄັກແລ້ວ. ເອີ ໃໝ່ບໍ່? ລົດໃໝ່ແລ້ວມັນຄັກ. ຫາກໍຊື້ໃໝ່. ນີ້ລູກຊາຍຫຼ້າເດ້ນີ້. ຄັກເລີຍ. ປີລ່າສຸດເລີຍພີ່ນ້ອງເອີຍ ປີ 2026. ຄຸ້ມຢູ່ບໍ່? ບໍ່ໄດ້ເອົາເຂົ້າໃນເຮີ້ຍ. ເອີ ໄດ້ຢູ່. ສີແດງ. ໂດຍ. ສີແດງງາມແລ້ວ. ງາມຢູ່ດອກ. ຄຳຄູນຊິດເລີຍເນາະ. ໂດຍ. ຊິດໃສ່ເລີຍ. ພາຫາເງິນຫາຄຳແລ້ວບັດນີ້ໄດ້. ໄດ້ແລ້ວ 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 ບັດນີ້ເນາະ. ບໍ່ຫາລົດກໍບໍ່ຫາ. ຊື້ລົດມາເພິ່ນຈອດໄວ້ເນາະ. ຊື້ລົດກໍຈອດມາໄວ້ເນາະ. ເອີ ຄືເກົ່າຫັ້ນແຫຼະ. ເອົາ ຖືວ່າມາຮອດເຮືອນຮອດຊານ ຮັບເດີ ເດີ ເອກະສານຄົບແລ້ວວ່າລົດຄັນນີ້ ມີຄົບ ມີຄົບ. ເພິ່ນໃສ່ຊື່ເພິ່ນ ຕົ້ນຫາງເລີຍເນາະ. 74,000 ບາດ. ບາດ ບາດ ຄົບບາດ ຊິຄົບ ສ່ຳຊິໄປຂຶ້ນເໜືອລ່ອງໃຕ້. ພໍເພິ່ນໄປບັດນີ້. ເອີຍ ຖືວ່າ ໃຫ້ກະຊວງຂ່າວສານຮັກສາໄວ້. ງາມແລ້ວ. ແຕ່ວ່າຍັງຊິໄປປ່ຽນຊື່ຢູ່ ເພາະວ່າທາງໄອຣີເພິ່ນໃສ່ຊື່ເພິ່ນເດ້ຕອນຊື້ ມື້ອື່ນເພິ່ນໃຫ້ໄປປ່ຽນໃສ່ຊື່ເຮົາ. ເອີ ເພາະມັນຍັງອັນນັ້ນບໍ່ອອກບໍ່? ແມ່ນໆ ມັນກະ ບໍ່ດີແລ້ວ. ປ້າຍກໍເລືອກ ງາມຢູ່ເນາະ ສີແດງນີ້ກະ. ກະຊິໄປຖາມຮ້ານເພິ່ນກ່ອນ ລາງເທື່ອກະວ່າຢາກໄດ້ປ້າຍຕາມໃຈຢູ່. ໃຫ້ປະຕູນເບິ່ງໃຫ້ມື້ແລງວ່າປ້າຍນັ້ນງາມ. ຢາກໄດ້ປ້າຍແບບເປັນມົງຄຸນພີ່ນ້ອງເອີຍ ກະຕາມຄວາມເຊື່ອເຮົາຫັ້ນແຫຼະ. ລົດຄັນແລກກະຢາກໃຫ້ມັນ ເອົາແມ່ນບໍ່ເອີຍ ອັນນັ້ນແນ່ພີ່ນ້ອງ ຄັນແລກໃນຊີວິດ. ພິກ ແລະ ປີ້ງໄກ່ ບໍ່ ໃນຄອບຄົວກໍບໍ່ໄດ້ 4,000 ບາດວ່າ ໃນຄອບຄົວກໍບໍ່ໄດ້ເຄີຍຊື້ລົດມືໜຶ່ງແບບນີ້ຈັກເທື່ອເດ້ເນາະ. ບໍ່ນຶກວ່າຊິໄດ້ບໍ່? ຄັ້ງແລກເລີຍເນາະ. ຄັ້ງແລກ ຄັນແລກ ຄັນແລກໃນຊີວິດ. ແດງເທົ່າແລ້ວກໍມືສອງອັນນັ້ນກໍເລີຍ. ເອີ ມັນມືໜຶ່ງພັດເນາະ ແພງນະ. ໂອ້ ແພງ ແພງ ມີເງິນຊື້ພີ່ນ້ອງເອີຍ. ຊື້ພໍໄດ້ຂີ່ ຊື້ພໍໄດ້ຂີ່. ລົດຄັນນັ້ນກໍມູນພໍສ່ຳໄດ໋ຫາ. ຂາຍໜ້າພຸ້ນ ຂາຍໜ້າເພິ່ນມາຊື້ຄັນກ່ອນ ຄັນໂອເຄ. ເອີ ຊື້ນຳປ້າ ລົດຄັນນັ້ນ ມືສອງ ບາດນີ້ໄດ້ ຄູນໄດ້ສີແດງ ຄັນນັ້ນກໍຄູນອີກໄດ້ສີແດງ. ໄດ້ຂີ່ລົດມືໜຶ່ງຄູ່ໝູ່ແລ້ວພີ່ນ້ອງເອີຍ. ຄັກໄດ໋ເນາະ ຂີ່ພັດນິ້ມໄດ໋ ມືນີ້ ນິ້ມໆ. ແທບຊິບໍ່ກ້າຂີ່ໄປລຸຍພຸ້ນແຫຼະ ຄັນແບບນີ້. ບໍ່ກ້າຂີ່ໄປອັນນະ. ຫາເງິນຫາຄຳນີ້ດອກ ໝານແຫຼະສີນີ້ ສີແດງໝານ. ໂດຍ ສີແດງເລືອດນົກບໍ່ເຮີ້ຍ? ເອົາ ໂອເຄຊະພີ່ນ້ອງເອີຍ. ເອົາ ມາ ມາ ໄມ້ມາ ໄມ້ມາ. ໂອເຄ ເອົາໄວ້ຊະ ນ້ຳຫອມນີ້ແມ່. ໂອເຄ ໂອເຄ ຈັບ ທາງໃດແຈ້ງນີ້ ແຈ້ງຢູ່ບໍ່? ເອົາ ໂອເຄຊະພີ່ນ້ອງ ມີແຕ່ວ່າຄລິບນີ້ເນາະ ທາງນ້ອງພັດໄຊກະມາຮອດເຮືອນຮອດຊານແລ້ວ ທາງພໍ່ແມ່ເພິ່ນກະຜູກຄໍຕໍ່ແຂນຮັບເອົາພີ່ນ້ອງເນາະ ແລ້ວກະໄດ້ໃຫ້ເພິ່ນຂີ່ລອງເບິ່ງພີ່ນ້ອງເນາະ. ເອົາ ທາງນັ້ນທາງນີ້ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍໃຈດີຢູ່ທາງຫຍັງເກາະ ເມືອງ ບໍ່ແກ້ວ ຢູ່ທາງເມືອງຕົ້ນເຜິ້ງ ຕົ້ນເຜິ້ງບໍ່? ໂດຍ ເມືອງຕົ້ນເຜິ້ງ ອີ່ຫຍັງເກາະວະ ລືມແລ້ວ ຂໍໂທດຂໍອະໄພນຳຫຼາຍໆເດີ ເດີເນາະ. ກະຈື່ແຕ່ວ່າແຂວງບໍ່ແກ້ວເນາະ. ໂດຍ ບ້ານຕົ້ນເຜິ້ງ ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ປະມານນີ້ແຫຼະ. ກະດີໃຈແຮງພີ່ນ້ອງ ກະຈົນເວົ້າຫຍັງບໍ່ອອກ. ຈັ່ງໃດກໍຕ້ອງຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍອີກເທື່ອໜຶ່ງເດີ ທີ່ຊື້ລົດຄັນນີ້ໃຫ້ເປັນຂອງຂວັນຂອງນ້ອງ ຊິ້ນໃຫຍ່ເລີຍກໍວ່າໄດ້ ແລະກະນ້ອງກໍບໍ່ມີຫຍັງຊິຕອບບຸນແທນຄຸນເອື້ອຍ ນອກຈາກຄຳອວຍພອນອວຍໄຊໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພເດີເອື້ອຍເດີ. ເອື້ອຍໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາເອື້ອຍ ແລະ ຄອບຄົວຮ້ອຍເທົ່າພັນເທົ່າ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ສາທຸ. ແລ້ວກໍຂອບມຸກຂອບໃຈທາງອ້າຍລີຫຼາຍໆເດີ ທີ່ເປັນສະພານບຸນໃຫ້ນ້ອງເນາະ. ຖ້າຫາກວ່າບໍ່ມີອ້າຍລີກໍຄືຊິບໍ່ໄດ້ລົດຄັນນີ້ເນາະ ເນາະ. ຂອບໃຈຫຼາຍໆເດີ ໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພ ໃຫ້ອ້າຍມີແຕ່ຄວາມສຸກຄວາມຈະເລີນ ພ້ອມດ້ວຍຄອບຄົວ ເງິນໄຫຼນອງທອງໄຫຼມາເດີອ້າຍເດີ ສາທຸ. ໄປພີ່ນ້ອງເອີຍ ກໍດີໃຈແຮງເນາະ ຄືນຈັກຊິນອນຫຼັບຫຼືບໍ່ແຫຼະ. ດຽວຍັງຊິເຂົ້າໄປເຮືອນອ້າຍລີອີກຢູ່ພີ່ນ້ອງເນາະ ຊິເຂົ້າເມືອວັນເກີດນ້ອງຢູລິເນາະພີ່ນ້ອງເນາະ. ກໍຊິຂີ່ລົດຄັນນີ້ແຫຼະ ເຂົ້າເມືອກັບໝູ່ ກັບເຂົາ ບ່າວນິວ ບ່າວຍາວເພິ່ນແຫຼະພີ່ນ້ອງເອີຍເນາະ. ຂີ່ມໍໄຊລຸຍບັດນີ້ ໂດຍ ຂີ່ລົດຈັກເຂົ້າໄປພີ່ນ້ອງເອີຍ. ແຮງສີແດງ ລົດຈັກ 77 ຈັກເລີຍ. ໄປ ດຽວຈັ່ງວ່າກັນໃໝ່. ຂອບບຸນຂອບຄຸນ FC ນຳຄືກັນ ທີ່ຄອຍເປັນກຳລັງໃຈ ແລະ ຄອຍຊັບພອດນ້ອງພອນໄຊໂດຍຕະຫຼອດມາ. ຖ້າບໍ່ມີພໍ່ແມ່ພີ່ນ້ອງ FC ກໍຄືຊິບໍ່ມີມື້ນີ້ວັນນີ້ເນາະ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປກ່ອນ ສະບາຍດີ.